ວິຖີຊີວິດຂອງຄົນລາວມາເຮັດວຽກເຮັດງານຢູ່ເມືອງໄທ ທຸກຄົນເອີຍ ກໍຊິປະມານນີ້ແຫຼະເນາະ. ການໃຊ້ຊີວິດ ການດຳລົງຊີວິດແຕ່ລະມື້ແຕ່ລະວັນກະ ວັນຢຸດກະເຮັດຢູ່ເຮັດກິນ ພີ່ນ້ອງເອີຍ. ເຂົ້າປຸ້ນຂະໜົມຈີນມື້ນີ້ກະ ເຂົ້າປຸ້ນຂະໜົມຈີນນີ້ເມຍຂ້ອຍມັກກິນທີ່ສຸດທຸກຄົນເອີຍ. ບໍ່ວ່າຊິເປັນທຸກວັນຢຸດແຫຼະເນາະ ທຸກຄົນຊິເຫັນດອກ ຄັນຜູ້ໃດຕິດຕາມຄລິບຂ້ອຍເນາະ ກະຂ້ອຍຊິລົງແຕ່ນີ້ແຫຼະ ພາບເຮັດຢູ່ເຮັດກິນນີ້ ເຂົ້າປຸ້ນຂະໜົມຈີນທຸກວັນຢຸດນີ້ແຫຼະເນາະ. ເຈີກັນອີກແລ້ວ ພໍ້ກັນອີກແລ້ວເນາະ ອາຫານເຊັ່ນເກົ່າເຊັ່ນເຄີຍນີ້ແຫຼະ. ຄັນຜູ້ໃດຢາກມາເຮັດວຽກເຮັດງານຢູ່ກຸງເທບກຸງໄທກໍມາເດີພີ່ນ້ອງ ມາສູ້ມາຊົນເອົາຢູ່ພີ້ແຫຼະ ເພື່ອດີ້ນລົນກັບຊີວິດຂອງຄົນຂອງເຮົາເນາະ ໃຫ້ມັນໄດ້ດີໄປດີຂຶ້ນມາແດ່ໜ້ອຍໜຶ່ງເນາະ. ຢູ່ບ້ານເຮົາກໍຈັກຊິເຮັດອີ່ຫຍັງເນາະ ສຳລັບຂ້ອຍເດ້ ຂ້ອຍບໍ່ມີແນວເຮັດທຸກຄົນເອີຍ ກໍຕ້ອງຈຳເປັນຮຸນຫັນພັນແລ່ນພີ້ແຫຼະ ມາເຮັດວຽກເຮັດງານຢູ່ໄທກໍຫຼາຍຜາຫຼາຍປີແລ້ວ ກະເງິນຄຳກໍຄ່ອຍເກັບຄ່ອຍກຳເອົາຫັ້ນແຫຼະທຸກຄົນເອີຍ. ແຕ່ວ່າການໃຊ້ຈ່າຍແຕ່ລະມື້ແຕ່ລະວັນກໍຫຼາຍພີ່ນ້ອງ ບໍ່ວ່າຊິມີແຕ່ລາຍໄດ້ເດ້ ລາຍຈ່າຍກໍແຮ່ງຫຼາຍພີ່ນ້ອງ ເພາະວ່າການກິນການຢູ່ເຮົາກໍໃຊ້ຈ່າຍທຸກກ້າວ ທຸກກ້າວເດີນທຸກຄົນ ເຮົາຕ້ອງໃຊ້ຈ່າຍໝົດທຸກສິ່ງທຸກຢ່າງເນາະ. ກະຢ່າມັນ ມັນເຫຼືອສ່ຳໃດເຮົາກໍເກັບເນາະ ເຮົາໄດ້ມາສ່ຳໃດ ເຮົາເຫຼືອກິນເຫຼືອຢູ່ເຮົາກໍເກັບເອົາ ໄດ້ໜ້ອຍກໍເກັບໜ້ອຍ ໄດ້ຫຼາຍກໍເກັບຫຼາຍພີ່ນ້ອງເອີຍ. ບາງຄົນແຮ່ງຊິບໍ່ມີທຶນມີຮອນອອກມາເຮັດວຽກເຮັດງານຢູ່ກຸງເທບກຸງໄທກໍຫຼາຍຄູ່ຫຼາຍຊີວິດເນາະ ຄືຢູ່ບ້ານເຮົາ ຂ້ອຍກໍເຫັນຫຼາຍຄູ່ຜົວເມຍແບບວ່າຢາກມາເຮັດວຽກເຮັດງານຢູ່ໄທ ກໍໄດ້ກູ້ໜີ້ຢືມສິນມາເນາະ ຕິດໜີ້ຕິດສິນມາ ບາງຄັ້ງກໍໂຊກດີກໍໄດ້ງານດີໆ ເກັບເງິນແລ້ວກໍສົ່ງກັບບອກກັບບ້ານ ແລ້ວກໍຖອດຖອນໜີ້ ແບບວ່າລົບລ້າງໜີ້ ຈົບແລ້ວກໍຄ່ອຍເກັບຄ່ອຍກຳໄປບາດນີ້. ບາງຄົນໂຊກຮ້າຍກະມາກະຕົກອອກຕົກງານອີກ ບາງຄັ້ງຖືກໝ່ອງດີຖືກໝ່ອງບໍ່ດີ ກະມັນມີຫຼາຍສິ່ງຫຼາຍຢ່າງທຸກຄົນເນາະ. ສຳລັບການມາເຮັດວຽກເຮັດງານຢູ່ເມືອງໄທກະດີກະຫຼາຍ ບໍ່ດີກະຫຼາຍທຸກຄົນ ທຸກຄົນມານີ້ກໍຄືຊິຮູ້ຄືຊິຈັກກັນດີຫັ້ນແຫຼະເນາະ. ເພາະວ່າ ແຕ່ວ່າຄັນຄືຂ້ອຍເອງເນາະ ກໍວ່າດີເນາະ ມາເຮັດວຽກເຮັດງານກະ ເພາະວ່າເຮົາຊິມີເງິນແບບວ່າຈຸນເຈືອຄອບຄົວເຮົາ ເບິ່ງແຍງແບ່ງເບົາພາລະໃນຄອບຄົວເຮົານັ້ນແຫຼະທຸກຄົນເອີຍ.